ໄປຢູ່ໃນລາວນີ້ເນາະ. ໂທ້ເນາະ ໄປທາງໄມ້ຕໍ່ຫອກຕາມເພິ່ນອັນນີ້ ພີ່ນ້ອງເອີຍ ທາງນີ້ເນາະ. ໂອ້ ເພິ່ນຈີບເພິ່ນໄວ້ລະບຽບຮຽບຮ້ອຍເນາະ ມຸງໄວ້ຄັກແນ່ ພີ່ນ້ອງເອີຍ ນ້ອງເພິ່ນ. ປາໂທ້ ລົດຂີ້ຮ້າງລາວບໍ່ແມ່ນທຳມະດາເດ້ນີ້ ພີ່ນ້ອງເອີຍເນາະ. ໂອ້ ຕີນຈົນແປເນາະ. ແກ່ໜັກອີ່ຫຼີນີ້ ພີ່ນ້ອງເອີຍ. ໂອ້ຍ ໂລເທົ່າໃດນ້ອງເພິ່ນຊື້ນີ້? 1,200 ໂລ 1,200. ທາງເຈົ້າຂອງຮ້ານເພິ່ນເນາະ ເອື້ອຍໃຈດີທີ່ໃຫ້ນ້ອງເພິ່ນຢືມເຂົ້າຢືມນ້ຳເນາະ. ອັນກ້ວຍ ອັນບໍ່ເປັນລາຄາເນາະ. ອໍ ເຄືອບັກຫຼາຍໆເດ້ພີ່ນ້ອງເນາະ ບໍ່ຮອດແສນ ບໍ່ຮອດອັນ 100 ກວ່າບາດເນາະ ປະມານເປັນເງິນບາດກໍປະມານ 100 ກວ່າບາດພີ່ນ້ອງເອີຍ. ເອົາລົງ ເອົາລົງ. ກ້ວຍ ກ້ວຍລາວຫັ້ນ ກ້ວຍງາມ ມັນໂລ 300. ອັນນີ້ນະ ໂອ້ ບໍ່ຮອດ ງາມແບບນີ້ໄດ້ໂລ 1,200. ໂອ້ ອັນນີ້ໂລເທົ່າໃດກໍ? 300. ໂລລະ 300 ກີບ. ເປັນເງິນບາດເຮົາຈັກບາດອັນນີ້ພີ່ນ້ອງເອີຍເນາະ. ໂທ້ ເອົາມາ ດຽວຈັ່ງມາຕິດມາຊັ່ງເບິ່ງພີ່ນ້ອງເອີຍ. ໂອ້ ລົດລາວເນາະ ໄປໄດ້ເສີຍລົດ ພີ່ນ້ອງເອີຍ. ກ້ວຍຖືກອີ່ຫຼີເດ້ພີ່ນ້ອງເອີຍເນາະ. ຖືກລາຄາ. ເອົາ ລຸ້ນເບິ່ງ 12 ເຄືອຊິໄດ້ຄ່ານ້ຳມັນຢູ່ບໍ່? ໄດ້ 22,000 ມື້ນີ້. ໂອ້ ກຳໄລສອງ ທາງອ້າຍວ່າປະມານເທົ່າໃດອ້າຍເນາະ? ລ້ານໜຶ່ງ. 1 ລ້ານ. 1 ລ້ານ. ແບບດັນລົງໄປນີ້ ດັນໄປນີ້ ໃຫ້ມັນພຽງຄືກັບຕົວນັ້ນເລີຍ. ເນາະ ມັນນູນໆຢູ່ພຸ້ນ. ເພາະບໍ່ໃຫ້ນ້ຳມັນໄປພຸ້ນເນາະ. ແມ່ນ. 1 ລ້ານກໍປະມານ 1,500 ບາດເນາະ ເປັນເງິນ. ແດດຮ້ອນໆ ຕອນທ່ຽງໆເລີຍມື້ນີ້ພີ່ນ້ອງເອີຍເນາະ. ເປີດພາບມາກໍພົບພໍ້ກັບເຄືອກ້ວຍເນາະ. ໂອ້ ພີ່ນ້ອງເອີຍ ມີແຕ່ເຄືອໃຫຍ່ໆ ໝາກງາມໆເນາະ ພີ່ນ້ອງເນາະ. ເຫັນນ້ອງກະບານບອກວ່າ ຕາໂລເພິ່ນໄປແກ່ກ້ວຍວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ຍັງບໍ່ທັນມາ ພຸ້ນແຫຼະ ວ່າອີກຈັກພັກພຸ້ນແຫຼະພີ່ນ້ອງເອີຍ ໄປແກ່ກ້ວຍຢູ່ສວນເນາະ ມາຂາຍໃຫ້ທາງເຈົ້າຂອງຮ້ານນີ້ພີ່ນ້ອງເອີຍເນາະ. ຖືວ່າແກ່ກ້ວຍຮັບຈ້າງໃຫ້ເພິ່ນວ່າຊັ້ນຊະເນາະ. ຈັກເພິ່ນຊິຈ້າງອັນລອບເທົ່າໃດແຫຼະພີ່ນ້ອງເອີຍເນາະ. ໂອ້ ຫຼັງມາແລ້ວພີ່ນ້ອງເອີຍເນາະ ທັງອັນປີ ທັງເຄືອກ້ວຍເຕັມຢູ່ທາງນັ້ນເນາະ. ໂອ້ ແດດຮ້ອນຊ່ຳນີ້ພີ່ນ້ອງເອີຍ. ໂທ້ ເນາະ ເຂົ້າມາຮົ່ມມາເງົາກ່ອນ. ໂອ້ຍ ພີ່ ພາລູກມານັ່ງຊົນຢູ່ພີ້ ອັນນີ້ພີ່ນ້ອງເອີຍເນາະ. ໃສ່ໆ ສະບາຍດີ ສະບາຍດີເນາະ. ໂອ້ ອີຫຼ້າເພິ່ນເປັນອີ່ຫຍັງຄືນອນຄັກແທ້ນີ້? ນອນເຈັບ. ເຈັບ? ເອົ້າ ອີຫຼ້າເປັນຫຍັງ? ເພິ່ນເປັນຫຍັງເກາະ? ເຈັບໄປສັກ. ໂອ້ ໄປສັກຢາມາ. ໂດຍ. ໂອ້ ສັກຢາດີຫຍັງ? ເພິ່ນເປັນຫຍັງ? ສັກອັນນ່າຊື່ໆ ສັກອັນນ່າ ອັນນີ້ບໍ່? ໂດຍ. ສັກອັນນັ້ນ ວັກຊີນນີ້ບໍ່? ໂອ້ ປ້ອງກັນພະຍາດ. ເນາະ ເດັກນ້ອຍຕ້ອງໄດ້ສັກເນາະ. ຈັກເຂັມກໍ? ສອງ. ອໍ ໂຕລາວກໍໄຫ້ຫວັດໄປແລ້ວຫັ້ນພີ່ນ້ອງເນາະ. ລຸ້ນເບິ່ງວ່າຊິອັນເປັນແຜບໍ່ເນາະ. ບາງຄົນເດັກນ້ອຍນີ້ສັກນີ້ເປັນແຜແຕ່ເກົ່າເນາະ. ອີຫຼ້າເພິ່ນເຈັບໂຕມື້ນີ້ພີ່ນ້ອງເອີຍເນາະ. ໃສ່ຕະໂລະເດ້. ຕະໂລະໄປໃສ? ແກ່ກ້ວຍ. ອໍ ແກ່ກ້ວຍ ອັນ ແກ່ກ້ວຍໃສ? ແກ່ກ້ວຍມັນຮັບຈ້າງເພິ່ນບໍ່? ກ້ວຍ ກ້ວຍເຮົາ ກ້ວຍປ່າ. ໂອ້ ໄປແກ່ກ້ວຍເຈົ້າ ໄປແກ່ມາຂາຍ. ຂາຍ. ໃຫ້ແລ້ວພີ່ນ້ອງ. ເປັນທີ່ໃດ ໄມ້ອັນເພິ່ນມ້ຽນຮຽບຮ້ອຍແລ້ວບໍ່? ຮຽບຮ້ອຍ. ມ້ຽນກັບໃຜຫັ້ນນະ? ນ້ອງເຮົາ. ອໍ ມ້ຽນກັບນ້ອງບໍ່? ໂດຍ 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 ພີ່ນ້ອງ. ອັນດົນບໍ່ ອັນຕະໂລະຊິມາດົນບໍ່? ອັນເວົ້າກໍມາ. ທ່ຽວໄປທ່ຽວມາຊິບໍ່? ບໍ່ ໝົດຄັນໜຶ່ງ. ອີກຄັນໜຶ່ງບໍ່? ດົນບໍ່ ແຕ່ເກົ່າມານີ້ ໄປຮອບໜຶ່ງດົນບໍ່? ດົນຢູ່. ໄປແຕ່ດົນແລ້ວບໍ່ນີ້? ໄປເຫິງແລ້ວ? ໄປແຕ່ດົນແລ້ວບໍ່? ໂດຍ. ເອີຍ ເນາະ. ອັນນີ້ເພິ່ນມາຈາກສວນດຽວກັນບໍ່ກັບອ້າຍເພິ່ນນີ້? ອັນກັບບ່າວນະ ແມ່ນບໍ່? ສວນດຽວກັນບໍ່? ຢູ່ຄົນລະທາງກັນ. ເນາະ ໂອເຄ ພີ່ນ້ອງເນາະ ຕັດພາບມາທາງພີ້ເນາະ ມາທີ່ມາທາງຂອງນ້ອງກັບອານກັບນ້ອງອັນນາຕະໂລະເພິ່ນ ບາດນີ້ພີ່ນ້ອງເອີຍເນາະ ກະທາງບ່າວຈັນໄດ້ຝາກຝັງຄວາມໄປກັບນ້ອງຕະໂລະເພິ່ນມື້ວານນີ້ ພີ່ນ້ອງເອີຍເນາະ ວ່າໃຫ້ຖາມເລື່ອງຈະປັບໜ້າດິນວ່າຊັ້ນ ພີ່ນ້ອງເອີຍເນາະ. ພໍຊິມີລົດລາງບໍ່ເນາະ ແລ້ວເພິ່ນຊິເອົາເທົ່າໃດໃນການປັບດິນຕົງນີ້ວ່າຊັ້ນ ພີ່ນ້ອງເອີຍເນາະ. ກໍບໍ່ໄດ້ຫຼາຍເນາະ ມີແຕ່ນີ້ກວດລົງໄປສ່ຳນີ້ເນາະ ໃຫ້ມັນເປັນດິນທີ່ວ່າພຽງ ປັບໃຫ້ມັນງາມວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍປະມານ ໃຊ້ເວລາຢູ່ນີ້ກໍປະມານບໍ່ຮອດຊົ່ວໂມງສ່ຳດອກ ພີ່ນ້ອງ ບໍ່ຮອດ 30 ນາທີເນາະ. ກໍຄືຊິໄດ້ຢູ່ ບ່າວຈັນມີວາດໄວ້ໃນຫົວຢູ່ ພີ່ນ້ອງເອີຍເນາະ. ກໍປະມານບໍ່ເກີນ 2 ລ້ານກີບ ໜ້າຈະພໍເຮັດຢູ່ເນາະ ປະມານ 3,000 ບາດ. ຖ້າປັບນີ້ນະ ຖ້າເກີນ 3,000 ບາດແລ້ວ ມັນຊິແພງແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ໄປຢູ່ໃນລາວນີ້ເນາະ ປາໂທ້ເນາະ. ປາ ໄປທາງໄມ້ຕໍ່ຫອກຕາມເພິ່ນອັນນີ້ ພີ່ນ້ອງເອີຍ ທາງນີ້ເນາະ. ໂອ້ ເພິ່ນຈີບເພິ່ນໄວ້ລະບຽບຮຽບຮ້ອຍເນາະ ມຸງໄວ້ຄັກແນ່ ພີ່ນ້ອງເອີຍ. ນ້ອງເພິ່ນເຮັດ ໂອ້ ເນາະ ສົມວ່າລາວຢາກໄດ້ຕື່ນເຕັ້ນເຫັນໄມ້ແລ້ວ ອັນນີ້ ພີ່ນ້ອງເອີຍເນາະ. ໂອ້ຍ ໂຕ ນ້ອງເພິ່ນຈີບເພິ່ນເຕັງກັນໄວ້ເນາະ ພີ່ນ້ອງເນາະ. ເປັນລະບຽບຮຽບຮ້ອຍ ຮັກສາຂອງໄດ້ດີເລີຍ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ນີ້ ໂທ້ ເນາະ ແຍກເສົາ ແຍກແບບໄມ້ໄວ້ ພີ່ນ້ອງເອີຍ ຈີບໄວ້ຢ່າງດີເນາະ. ແຂກຄົນເພິ່ນບໍ່ມີເອົາດອກ ພີ່ນ້ອງເອີຍ. ໂອ້ ລາວມຸງໄວ້ ລາວຢ້ານໄມ້ຮ້ອນເນາະ. ໂທ້ ເອົາເນາະ ສຳລັບໄມ້ຕອກຫອກຕາມຂອງຕະໂລເພິ່ນກໍຖືວ່າເປັນລະບຽບຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກອງຈູງຄູນເນາະ ພຽງພໍເດີພີ່ນ້ອງເນາະ ເນາະ ໄມ້ ບ່າວຈັນສ້າງມານີ້ໃນສະເຕັບແບບຄົບເນາະ ບ້ານຫຼັງໜຶ່ງວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍຖືວ່າຫຼາຍສົມຄວນຢູ່ເດ້ ພີ່ນ້ອງເອີຍເນາະ ໄມ້ ເນາະ ຫຼາຍໄມ້ໃຫຍ່ເຮັດເຮືອນງາມ ເພິ່ນວ່າ ພີ່ນ້ອງເອີຍເນາະ. ຫຼາຍຜີເປືອງໄກ່ວ່າຊັ້ນຊະ. ຜູ້ໃດພີ່ນ້ອງເນາະ ລໍເບິ່ງນ້ອງຕະໂລເພິ່ນມາ ເພິ່ນຖາກຖາມ ເພິ່ນລົມແລ້ວບໍ່ ພີ່ນ້ອງເອີຍເນາະ ນຳລົດຫຼຸດເນາະ. ນີ້ແມ່ນເບິດດິນລາວນີ້ ພີ່ນ້ອງເອີຍເນາະ ດິນຂອງນ້ອງເພິ່ນເບິດເລີຍ. ພີ້ ຂຶ້ນມາຮອດພີ້ແລ້ວເນາະ ຖ້າວ່າມັນບໍ່ພໍ ເຮົາກໍໄຖລົງແຕ່ພີ້ແຫຼະ ພີ່ນ້ອງເອີຍເນາະ. ຕຳລົງແຕ່ພີ້ ລັນລົງໄປ ລັນລົງໄປ ໃຫ້ມັນສູງທາງນັ້ນວ່າຊັ້ນຊະ ໃຫ້ມັນພຽງ ໃຫ້ມັນງາມເນາະ ເວົ້າງ່າຍໆເນາະ. ບ່າວຈັນຕັ້ງໄວ້ປະມານ 2 ລ້ານ ພີ່ນ້ອງເອີຍເນາະ ແຕ່ວ່າໃຫ້ເພິ່ນເວົ້າມາກ່ອນວ່າເພິ່ນຊິວ່າຈັ່ງໃດເນາະ. ໄຟກະນ້ອງເພິ່ນບອກວ່າຕໍ່ຈາກນີ້ໄດ້ຢູ່ວ່າຊັ້ນ ພີ່ນ້ອງເນາະ ເຮືອນຫຼັງນີ້ໄດ້ຢູ່. ນີ້ເປັນອັນນ່າ ເຮືອນທີ່ເປັນພີ່ນ້ອງກັນວ່າຊັ້ນ ພີ່ນ້ອງເນາະ. ໂອ້ ຕະໂລະເພິ່ນມາແລ້ວພີ່ນ້ອງເອີຍ ທາງນັ້ນເນາະ. ໂອ້ ປະລຸງຕຸງນັ່ງມາເລີຍພີ່ນ້ອງເອີຍ. ປາໂທ້ ລົດຂີ້ຫ້າງລາວບໍ່ແມ່ນທຳມະດາເດ້ນີ້ພີ່ນ້ອງເອີຍເນາະ. ໂອ້ ຕີນຈົນແປເນາະ. ແກ່ໜັກອີ່ຫຼີນີ້ພີ່ນ້ອງເອີຍ. ໂອ້ຍ ກຳລັງຊິໃຫ້ຄົນໄປນຳຢູ່ເນາະ. ໂທ້ ເອົາລົງກ່ອນ ໜັກ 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 ພີ່ນ້ອງເອີຍ ເອົາລົງກ່ອນເນາະ. ມື້ນີ້ນ້ອງເພິ່ນເປັນພໍ່ຄ້າຂາຍກ້ວຍເດີພີ່ນ້ອງເດີ. ທາງນ້ອງຕະໂລະເພິ່ນເນາະ. ອັນນີ້ມາຈາກສວນເຈົ້າເອງບໍ່? ໂອ້ ພີ່ນ້ອງເອີຍເນາະ. ຈັກເຄືອ ຈັກເຄືອແກ່ມານີ້? 12 12 ເຄືອ. ໂອ້ ເກີນເນາະ. ລົດຈົນຕີນຈົນແປພີ່ນ້ອງເອີຍ. ອ້າຍ ມັນດີແລ້ວມັນມາຮອດ. ຢ່າ ລົດແລ່ນຍາວແລ້ວ. ຊ່ວຍດ້ວຍ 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 ຊ່ວຍດ້ວຍຄົນທຸກເນາະ. ມາສັ່ງລອງເບິ່ງ ນ້ອງເພິ່ນຊິໄດ້ອັນຈັກພັນມື້ນີ້ພີ່ນ້ອງເອີຍເນາະ. ນີ້ ໂລເທົ່າໃດນ້ອງເພິ່ນຊື້ນີ້? 1,200 ໂລ 1,200. ທາງເຈົ້າຂອງຮ້ານເພິ່ນເນາະ ເອື້ອຍໃຈດີທີ່ໃຫ້ນ້ອງເພິ່ນຢືມເຂົ້າຢືມນ້ຳເນາະ. ເປັນອັນນ່າ ຜູ້ທີ່ຢູ່ນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ ເພິ່ງພາອາໄສ. ໂຕເຄືອນ້ອຍເນາະ ຂອງເຈົ້າເນາະ. ບໍ່ຄື ບໍ່ໃຫຍ່ຄືຂອງອ້າຍເພິ່ນ ອ້າຍເພິ່ນປ້ອນໃຫຍ່ເນາະ. ກ້ວຍພູ ອັນນີ້ກ້ວຍພູ. ແມ່ນ. ໂອ້ ອັນນີ້ກ້ວຍຫຍັງແທ້ໂຕນີ້? ກ້ວຍ ແຖວເຊ ແຖວເຊ ກ້ວຍເຊໂຕນີ້ເນາະ. ອໍ ກ້ວຍພູນີ້ຊິ ໝາກມັນຊິໃຫຍ່ກວ່າເນາະ. ປ້າ ພີ່ນ້ອງເອີຍ ທາງອ້າຍເພິ່ນມາຂາຍກ້ວຍມື້ນີ້ ທາງພີ່ກໍໄດ້ເນາະ. ໄດ້ຈັກພັນອ້າຍມື້ນີ້? ໄດ້ຈັກໂລແຫຼະ? 70. ອໍ ໂທ້ 70 ເນາະ ໂລ 12 ກໍປະມານ ໂອ້ ບໍ່ຮອດແສນເດ້ພີ່ນ້ອງເອີຍ. ເນາະ ເນາະ. ຍາມນີ້ມັນ ອັນກ້ວຍ ອັນບໍ່ເປັນລາຄາເນາະ. ອໍ ພີ່ ເຄືອບັກຫຼາຍໆເດ້ພີ່ນ້ອງເອີຍເນາະ ບໍ່ຮອດແສນ ບໍ່ຮອດອັນ 100 ກວ່າບາດເນາະ ປະມານເປັນເງິນບາດກໍປະມານ 100 ກວ່າບາດພີ່ນ້ອງເອີຍ. ເອົາລົງ ເອົາລົງ. ກ້ວຍ ກ້ວຍລາວຫັ້ນ ກ້ວຍງາມ ມັນໂລ 300. ອັນນີ້ນະ ໂອ້ ບໍ່ຮອດ ງາມແບບນີ້ໄດ້ໂລ 1,200. ໂອ້ ອັນນີ້ໂລເທົ່າໃດກໍ? 300. ໂລລະ 300 ກີບ. ເປັນເງິນບາດເຮົາຈັກບາດອັນນີ້ພີ່ນ້ອງເອີຍເນາະ. ເອົາຫຼາຍປີແລ້ວ. ມັນເປັນກ້ວຍ ເຮົາເຫັນໃໝ່ໆແບບນີ້ມັນງາມ. ຕົວນັ້ນຫຼາຍປີແລ້ວ. ອັນນີ້ມັນເປັນກ້ວຍເກົ່າແຫຼະເນາະ. ແມ່ນ. ໄດ້ 10 20 ປີແລ້ວ. ອອກຕາມອັນນັ້ນຊື່ໆ ອັນນີ້ເພິ່ນປູກໃໝ່ ມັນຊິງາມແບບນັ້ນເພິ່ນວ່າ ພີ່ນ້ອງເອີຍເນາະ. ໂອ້ ການ ອັນເພິ່ນຊື້ກ້ວຍກໍບໍ່ໄດ້ສ່ຳກັນເດ້ພີ່ນ້ອງເດີເນາະ. ກ້ວຍເຄືອໃຫຍ່ເຄືອໝາກງາມກະໂລແພງກວ່າເນາະ. ແບບນີ້ເພິ່ນກະຊິຖືກກວ່າ. ເອົາ ໂທ້ ເອົາມາ ດຽວຈັ່ງມາຕິດມາສັ່ງເບິ່ງພີ່ນ້ອງເອີຍ. ໂອ້ ລົດລາວເນາະ ໄປໄດ້ເສີຍລົດ ພີ່ນ້ອງເອີຍ. ໜູກັດເບິດແຫຼະເນາະ. ດຽວອັນມາດຸ້ນເບິ່ງນ້ອງເພິ່ນຊິໄດ້ຈັກພັນເດ້ພີ່ນ້ອງເອີຍເນາະ. ໂອ ໂອ້ ໂຢ ໂຢ ໂຢ. ໝ່ອງນີ້ເປັນໝ່ອງທີ່ເພິ່ນຮັບຊື້ກ້ວຍເດີພີ່ນ້ອງເດີເນາະ. ຊື້ແລ້ວກະຂາຍຕໍ່ວ່າຊັ້ນຊະພີ່ນ້ອງເອີຍເນາະ. ມາ ມາ ມາສັ່ງເບິ່ງ ມາສັ່ງເບິ່ງ ໄດ້ຈັກໂລນີ້? ໂລລະ 300 ກີບ. ລາວທຽບໃຫ້ເອົາໂລ 1,200. ໂອ້. 300 300 ຕັດໄປຊຸມເຂົ້າ. ມາສັ່ງເບິ່ງຢູ່ຫັ້ນ ດຽວຊິໃຫ້ປ້າລຸງເພິ່ນເບິ່ງແດ່ພີ່ນ້ອງເນາະ ນ້ອງເພິ່ນຊິໄດ້ຈັກພັນເນາະ. ໂລ 300 ນີ້ບໍ່ຮອດ 10 ພັນຊ້ຳຈັກດອກ ອັນນີ້ເນາະ. ເພິ່ນຄັດເອົາແຕ່ແບບນີ້ພີ່ນ້ອງ ຄັດເອົາແຕ່ໝາກງາມໆແບບນີ້ເນາະ ກ້ວຍ ກ້ວຍພູ ກ້ວຍຢູ່ເທິງພູເນາະ ກ້ວຍນ້ຳວ້າ ກ້ວຍອັນນີ້ເຮົານີ້ພີ່ນ້ອງເອີຍເນາະ. ຮ້ອນເນາະ ຮ້ອນຄັກເນາະ. ມາລອງເບິ່ງບາດນີ້ ນ້ອງບ່າວຕະໂລເພິ່ນຊິໄດ້ເທົ່າໃດ. ໄດ້ຄືນບໍ່ນ້ຳມັນ 20 ພັນ ເນາະ ຍັງບໍ່ຮອດ 20 ພັນ ຍັງບໍ່ຈັກ ຂ້ອຍເບິ່ງຄັກແລ້ວ. 20 ພັນແລ້ວ. ກ້ວຍຖືກອີ່ຫຼີເດ້ພີ່ນ້ອງເອີຍເນາະ ຖືກລາຄາ. ເອົາ ລຸ້ນເບິ່ງ 12 ເຄືອຊິໄດ້ຄ່ານ້ຳມັນຢູ່ບໍ່ເນາະ? ບໍ່ໄດ້ດອກ ຂ້ອຍເບິ່ງ ນ້ຳມັນແພງ. 30. ປຶບ ເດີເນາະ ຈັກໂລ ເລ 90 93. 93. ທາງດ້ານແຫຼະ 93. 93 ເອົາ ເປັນເງິນເທົ່າໃດສາວ? ເປັນເງິນເທົ່າໃດ? ທາງອັນເອື້ອຍເພິ່ນທາງນັ້ນ 22 ພັນ. ໂອ້ ໄດ້ 22 ພັນມື້ນີ້. ໂອ້ ກຳໄລ 2 ພັນ. ອາຍຄັກພີ່ນ້ອງເອີຍ ຊື້ນ້ຳມັນໄປແກ່ກໍບໍ່ໄດ້ຊ້ຳດອກ ອັນນັ້ນເນາະ. ເອົາລະໄປເອີຍ. ກ້ວຍລາວມັນບໍ່ຢາກງາມວ່າຊັ້ນພີ່ນ້ອງເອີຍເນາະ. ເປັນກ້ວຍອັນເຄືອນ້ອຍແບບນີ້ ກໍເລີຍເພິ່ນເອົາຊື້ຖືກເນາະ. ໄປເນາະ ເມືອກິນນ້ຳກິນທ່າ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ໂອ້ຍ ຖືກອີ່ຫຼີກ້ວຍນີ້ພີ່ນ້ອງເອີຍເນາະ ໂລລະ 300 ກີບ ກໍປະມານບາດໜຶ່ງບໍ່ ເປັນໂລລະບາດບໍ່ເນາະ. ອີຫຼ້າເພິ່ນເຈັບແລ້ວພີ່ນ້ອງເອີຍ ເຈັບເນາະ ໄປສັກກັນວັກຊີນ ສັກວັກຊີນກັນໂລກ. ເນາະ ເມື່ອຍພີ່ນ້ອງເອີຍ. ເອົາອຸ້ມອອກອັນນັ້ນກ່ອນເນາະ ອຸ້ມໃຫ້ເພິ່ນນອນກ່ອນ ອຸ້ມອອກຢູ່ຮົ່ມທາງນອກພຸ້ນເດີ. ເອີຍເນາະ ເອົາ ພີ່ນ້ອງເອີຍເນາະ ສະບາຍດີທາງອັນຕະໂລະເດີເນາະ. ພີ່ນ້ອງເອີຍ ໂອ້ ໄປແຕ່ເຊົ້າພຸ້ນບໍ່ນີ້? ໂທ້ ໄກບໍ່ ອັນສວນເຈົ້າໄກບໍ່? ບໍ່ໄດ້ໄກ. ປະມານ 2 ຫຼັກປາຍ. ຂ້າມບໍ່ ອັນຫ້ວຍນັ້ນ ຂ້າມຫ້ວຍໄປບໍ່? ບໍ່. ໂອ້ ຍັງບໍ່ໄດ້ຂ້າມເນາະ. ລົງມາແຕ່ທາງບ້ານກະຕູບພຸ້ນພີ່ນ້ອງເອີຍເນາະ ທາງອັນນັ້ນພຸ້ນ. ກິນເຂົ້າຍັງບໍ່ທັນໄດ້ກິນ? ກິນແລ້ວ. ກິນມາແຕ່ພຸ້ນແລ້ວ ຢູ່ເຮືອນ. ທຽວມາກິນແລ້ວກໍທຽວເອົາບໍ່? ໄດ້ຈັກລອບມື້ນີ້ ລົດ ໄດ້ຈັກລົດແຫຼະ? ມີແຕ່ລົດດຽວ. ເບິດເທົ່ານີ້ກ້ວຍ? ໂດຍ. ໂທ້ ເປັນ ກ້ວຍໜ້ອຍດຽວ ເນາະ. ມັນເປັນກ້ວຍອັນ ກ້ວຍເກົ່າລາວວ່າເນາະ. ໂດຍ. ຫຼາຍປີແລ້ວເຮົາ ມັນເປັນກ້ວຍທີ່ມັນຂຶ້ນໂຄນເພິ່ນເອີ້ນເນາະ. ມັນບໍ່ແມ່ນກ້ວຍໃໝ່ ບໍ່ແມ່ນກ້ວຍປູກໃໝ່ ມັນກໍເລີຍອອກບໍ່ຢາກງາມເນາະ. ໄດ້ເທົ່າໃດກໍ ກີ້ນີ້ບອກປ້າລຸງແດ່ 93 ໂລ ໄດ້ເທົ່າໃດກໍ? 22 ພັນກີບ. ໂອ້ ຖືວ່າ 40 ບາດ ພີ່ນ້ອງ ໄດ້ 40 ບາດເນາະ. ອ້າຍ ລົດອັນນັ້ນບໍ່ ເພິ່ນຊິມາອັນນັ້ນນະ? ໂດຍ. ລົດເຈົ້າຂອງດິນເພິ່ນບໍ່? ເຈົ້າຖາມເພິ່ນນະບໍ່ມື້ວານເນາະ ຖາມລາຄາຢູ່ບໍ່? ລົມນຳເພິ່ນນະບໍ່? ຂ້ອຍບອກວ່າໃຫ້ພົບກັບອ້າຍ. ລາວວ່າ 11 ໂມງເມືອ ລາວວ່າເມືອ. ນີ້ບໍ່ ເພິ່ນມານີ້ບໍ່? ໂອ້ ໄປຊະ ໄປ ເຮົາໄປຖາມເບິ່ງນຳກັນໄປເນາະ. ຢາກຮູ້ອັນນ່າ ລາຄາທີ່ຈະປັບດິນນີ້ນະ ພີ່ນ້ອງເອີຍເນາະ ວ່າເພິ່ນຊິປັບເທົ່າໃດນະ ພີ່ນ້ອງເອີຍ. ອ່ະ ເຮົາມາເບິ່ງການອັນນີ້ນຳກັນອີກ ພີ່ນ້ອງເອີຍເນາະ. ນີ້ລົດເພິ່ນກໍຢ່າງໃຫຍ່ເລີຍ ລົດນີ້ ພີ່ນ້ອງເອີຍເນາະ. ລົດຄັນນີ້ບໍ່? ເຈົ້າຂອງດິນເພິ່ນນະ. ພີ່ນ້ອງເອີຍ ອ່ະ ດຽວຊິໃຫ້ທາງອັນນ່າເພິ່ນຍ່າງໄປເບິ່ງເນາະ ຍ່າງໄປເບິ່ງວ່າຊິເຮັດແບບໃດແບບໃດເນາະ. ໄປ ໄປເບິ່ງໄປ. ນີ້ລົດພີ່ນ້ອງເນາະ ຄັນໃຫຍ່ເລີຍເນາະ. ມາແຕ່ໄຖຫຍັງກໍອ້າຍນີ້? ໄຖສວນມັນ ໄຖສວນມັນເພິ່ນ. ໂດຍ. ໂອ້ ພີ່ນ້ອງເອີຍເນາະ ພໍດີລະ ມື້ນີ້ກະຊິໃຫ້ທາງອ້າຍເພິ່ນຍ່າງເບິ່ງກ່ອນເນາະ ໄປເບິ່ງກ່ອນວ່າຊິເຮັດແບບໃດ ພີ່ນ້ອງເອີຍ. ເພິ່ນຊິເອົາເທົ່າໃດລາຄາເນາະ ສູ້ໄຫວບໍ່ ຫຼືວ່າບໍ່ໄຫວກະດຽວໂອ້ລົມເບິ່ງເນາະ ພີ່ນ້ອງເນາະ. ສຸດເທົ່ານີ້ດິນເຈົ້າເນາະ ຕາມຮົ້ວນີ້ບໍ່? ອໍ ນີ້ໄປນີ້ ນີ້ແຫຼະອ້າຍເນາະ ມີແຕ່ດັນລົງໄປພຸ້ນ ໃຫ້ມັນພຽງໝ່ອງພຸ້ນນະເນາະ. ບໍ່ດັນເບິດກໍໄດ້ ຄັນວ່ານັ້ນກໍເນາະ ຢ້ານວ່າມັນຫຼາຍໂພດ ດັນກະວ່າໃຫ້ມັນລົງໄປພຸ້ນແຫຼະເນາະ ໃຫ້ມັນຊຶບລົງໄປນີ້ແຫຼະ. ເຮືອນນັ້ນຊິເຮັດເຮືອນໃຫ້ນ້ອງເພິ່ນຢູ່ໝ່ອງນີ້ເນາະ ຫຼັກໆແລ້ວມີແຕ່ທາງພີ້ ເວລານ້ຳມາລະຢາກໃຫ້ມັນໄປພີ້ຫັ້ນນະເນາະ. ເຮັດເປັນອັນນ່າ ປະມານ 10 ຄູນ 10 ນີ້ກໍໄດ້ ອັນນ່າທີ່ວ່າໃຫ້ມັນພຽງຫັ້ນນະເນາະ. ດິນກໍເອົາໂຕນີ້ແຫຼະເນາະ ດິນຂອງເຈົ້າເອງນະບໍ່ເນາະ. ບໍ່ເປັນຫຍັງບໍ່? ເຮົາດັນມາຊິບໍ່ເປັນຫຍັງເນາະ. ແມ່ນ ໄຖແລ້ວກໍດັນລົງໄປພຸ້ນເບິດນະ ດິນນະ ຢູ່ພຸ້ນເນາະ. ຄ້າຍໆວ່າໃຫ້ທາງນີ້ແບບຍົກຂຶ້ນໜ້ອຍໜຶ່ງ ແລ້ວກໍໃຫ້ນ້ຳມາໃຫ້ມັນໄປພີ້ເນາະ ບໍ່ໃຫ້ມັນເຂົ້າຕາລ່າງເຮືອນນະເນາະ. ດຽວເພິ່ນຊິວ່າລາຄາສ່ຳໃດບາດນີ້ ພີ່ນ້ອງເອີຍເນາະ. ມັນ ແລ້ວກໍມີແຕ່ດັນໄປພຸ້ນແຫຼະ ໂຍ່ໄປໃຫ້ຍົກໃຫ້ມັນຂຶ້ນ ນ້ຳ ເວລານ້ຳມັນລົງມາແຕ່ບ້ານພຸ້ນ ໃຫ້ມັນແຊກໄປພີ້ເນາະ ບໍ່ໃຫ້ມັນໄປຕາລ່າງເຮືອນນະ ພີ່ນ້ອງ. ງົບກໍບໍ່ຫຼວງບໍ່ຫຼາຍດອກອ້າຍເນາະ ມີແຕ່ນີ້ກໍຍັງບໍ່ທັນໄດ້ຄົບຊ້ຳເນາະ ອັນວ່າງົບໃນການເຮັດເຮືອນນ້ອງເພິ່ນນີ້ກໍໄດ້ ຊື້ໄມ້ມື້ກ່ອນນັ້ນກໍເບິດໄປ 20,000 ກວ່າບາດເນາະ ແລ້ວກໍລຸ້ນຄ່າຊົງຄ່າສ້າງອີກບາດນີ້ ແລ້ວກໍ ໂອ້ຍ ຍັງຫຼາຍຢ່າງຢູ່ເນາະ ທີ່ຈະເຮັດເຮືອນນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ກໍເລີຍຢາກແປງໃຫ້ນ້ອງເພິ່ນກ່ອນ ແປງດິນກ່ອນເນາະ ຕ່າງຂໍເຫື່ອຂໍແຮງນຳຫັ້ນແຫຼະ ຊ່ອຍນ້ອງເພິ່ນ ນ້ອງກະບານກັບບ່າວຕະໂລະເພິ່ນ ພີ່ນ້ອງເອີຍເນາະ. ລອງປະເມີນເບິ່ງເນາະ ວ່າເພິ່ນຊິເຮັດໄດ້ສ່ຳໃດ ພີ່ນ້ອງເອີຍ ລາຄາເນາະ. ໄຖກໍບໍ່ເອົາຂຶ້ນສູງກໍໄດ້ດອກເນາະ ໄຖຈອດໆໄປ ພໍປັບໃຫ້ມັນງາມນີ້ແຫຼະ ພີ່ນ້ອງ. ຕົ້ນໄມ້ອັນນີ້ກໍ ໂອ້ ຕົ້ນຜັກຂີ້ເຫຼັກບໍ່? ແລ້ວຈັ່ງໃຫ້ອັນນ້ອງເພິ່ນຮ້ອນລົງມາເລີຍ ພໍໄດ້ຊົນຮົ່ມຍ້ອນຕົ້ນອັນນີ້. ທາງອ້າຍວ່າປະມານເທົ່າໃດອ້າຍເນາະ? ລ້ານໜຶ່ງ. 1 ລ້ານ. 1 ລ້ານ. ແບບດັນລົງໄປນີ້ ດັນໄປນີ້ ໃຫ້ມັນພຽງຄືກັບຕົວນັ້ນເລີຍ. ເນາະ ມັນນູນໆຢູ່ພຸ້ນ. ເພາະບໍ່ໃຫ້ນ້ຳມັນໄປພຸ້ນເນາະ. ແມ່ນ. 1 ລ້ານກໍປະມານ 1,500 ບາດເນາະ ເປັນເງິນບາດຕອນນີ້ກໍ ພີ່ນ້ອງເອີຍ. ອ້າວ ເນາະ ກະ 1,500. ຄົນເຮືອນນະ ຂະໜາດ ຄັນສົມມຸດວ່າ ອັນຕົກລົງລາຄານີ້ນີ້ ອັນອ້າຍສະດວກເຮັດເລີຍບໍ່ ຫຼືວ່າອັນໄປທາງອື່ນກ່ອນ? ຕອນແລງເຮັດເລີຍ ຕອນແລງ ແດດອ່ອນຈັກໜ້ອຍເນາະ. ໂອເຄຊະ ພີ່ນ້ອງເອີຍເນາະ ມີແຕ່ ໃຫ້ອັນວ່ານ້ອງຕະໂລະຕະຫຍັງເພິ່ນ ບໍ່ໄດ້ມີຫຍັງຕິເນາະ ແຖວນີ້ເນາະ ລະບົງລະເບີດບໍ່ໄດ້ມີບໍ່? ບໍ່ຈັກແລ້ວ ລາວກໍບໍ່ມີ ເນາະ. ທາງສະແລວແຕ່ເກົ່າ ລົດສະແລວໄປຕະຫຼອດ ຕະກີ້ນະ. ໂອ້ ເປັນທາງລົດເພິ່ນບໍ່ຕະກີ້ອ້າຍນີ້? ໂອ້ ລົດມາແຕ່ພູພຸ້ນ ເຂົາແກ່ໃໝ່. ໂອ້ ແຕ່ເກົ່າ ແຕ່ກ່ອນໆພຸ້ນເນາະ. ຊິເປັນທາງລົດເກົ່າເພິ່ນແຖວນີ້ເນາະ. ທາງລົດເກົ່າ. ອໍ ນີ້ໆ ພີ່ນ້ອງ ຈັ່ງພໍມັນຈັ່ງເປັນຮ່ອມເນາະ. ຄືຊິບໍ່ເປັນຫຍັງດອກຊັ້ນເນາະ. ເຂົາແກ່ໄມ້ກະຈະ. ຊັ້ນເນາະ ມີແຕ່ວ່າລາຄານີ້ກະພໍຟັງຢູ່ເນາະ ພໍເຮັດຢູ່ ຕ່າງຊ່ອຍນ້ອງເພິ່ນໜ້ອຍເນາະ. ທາງອັນນີ້ກະເຈົ້າຂອງອັນນີ້ບໍ່ ອັນຜູ້ຊື້ກ້ວຍນີ້ບໍ່? ຜູ້ເປັນຜົວເພິ່ນເນາະ. ອັນນັ້ນຜູ້ເປັນເມຍ ຜູ້ຊື້ກ້ວຍນະ ພີ່ນ້ອງເອີຍ. ເອົາ ມີແຕ່ແດດອ່ອນຊະເນາະ ຕົກລົງລາຄາກັນເນາະ ລາຄານີ້ເນາະ ບໍ່ຫຼຸດອີກແລ້ວເນາະ. ເວົ້າໝ່ອງເຮັດເລີຍນີ້ເນາະ. ຈະຕາມນັ້ນ ຕາມນັ້ນເນາະ. ຊ່ວງຄ່ຳຊ່ວງນ້ອຍບໍ່? ຊ່ວງປະມານໃດ? ປະມານ 3 ໂມງ. ເບິ່ງຕອນນີ້ 11 ໂມງເນາະ. ຊ່ວງອັນແດດອ່ອນໆເນາະ 3 ໂມງ 4 ໂມງແລງເນາະ. ໂອເຄ ອັນນີ້ເອົາອອກບໍ່ນ້ອງ? ບໍ່ອອກກໍໄດ້ ບໍ່ອອກກໍໄດ້ເນາະ. ເອົາໄວ້ເຮັດເສົາ. ຮະ? ເອົາໄວ້ເຮັດເສົາເຮືອນ. ກັບອັນນັ້ນມີແຕ່ຮອນອັນລົງເລັກນ້ອຍເນາະ ຮອນງ່າມັນເລັກນ້ອຍ ເພາະວ່າຢ້ານມັນຫງຳເຮືອນ. ມີແຕ່ພາຕັດອັນງ່າມັນເລັກນ້ອຍຫັ້ນກໍໄດ້ແຫຼະເນາະ ພໍໄດ້ຊົນຮົ່ມເນາະ. ຢ້ານແບບເພື່ອເພິ່ນດັນ ດັນລົງມານີ້. ເອົາ ສະ ຂອບໃຈຫຼາຍໆເນາະ ຕົກລົງລາຄານີ້ເດີ ອ້າຍເດີເນາະ ຂອບໃຈເດີເນາະ. ເພິ່ນລ້ານໜຶ່ງເນາະ ກະພໍເຮັດຢູ່ດອກຊະພີ່ນ້ອງເອີຍເນາະ ກະພໍອັນພໍຟັງຢູ່ ເພິ່ນວ່າກະບໍ່ໄດ້ແພງເນາະ ກະ 1 ລ້ານກີບ ກະຄືວ່າແຫຼະ ນ້ຳມັນມັນກະແພງເນາະ ພີ່ນ້ອງເນາະ. ໃຊ້ນ້ຳມັນຄູ່ມື້ນີ້ກະ ໂອ້ ລິດໜຶ່ງ 50 ກວ່າພັນ ພີ່ນ້ອງເອີຍ. ເນາະ ດຽວຕິດຕາມເບິ່ງຊະພີ່ນ້ອງເອີຍ ຊ່ວງຄ່ຳເພິ່ນມາໄຖໃຫ້ເນາະ. 1 ລ້ານກີບເນາະ ປ້າລຸງວ່າຈັ່ງໃດ ພໍເຮັດຢູ່ບໍ່ເນາະ ພີ່ນ້ອງເນາະ? ກະຄອມເມັນມາບອກແດ່ເດີພີ່ນ້ອງເອີຍເນາະ ຊ່ວງຄ່ຳໆ ໃຫ້ລົດເພິ່ນມາໄຖໃຫ້ເນາະ. ດຽວຕິດຕາມເບິ່ງນຳກັນອີກຄລິບໜ້າແລ້ວກັນ. ຕອນນີ້ໃຫ້ທາງຕະໂລະເພິ່ນກັບອ້າຍເພິ່ນພັກຜ່ອນກ່ອນເນາະ ແດດຮ້ອນແຮງ ກະເຕົາລຶ. ເອົາຊະເນາະ ທາງບ່າວຈັນໄປຫາກິນເຂົ້າກ່ອນຊັ້ນ ດຽວຊິເຂົ້າມາໃໝ່. ໄປຫາກົດເງິນກ່ອນເດີ. ເອົາ ຂອບໃຈ ຂອບໃຈ ຂອບໃຈບ່າວຫຼາຍໆເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ທາງອ້າຍເພິ່ນຊ່ອຍ ເພິ່ນວ່າ ພີ່ນ້ອງເອີຍເນາະ. ກະລາຄາ 1 ລ້ານກີບ ກະຕິດຕາມພີ່ນ້ອງເອີຍເນາະ ວ່າເພິ່ນຊິເຮັດໃຫ້ສວຍງົດງາມສ່ຳໃດເນາະ. ກະນີ້ແຫຼະ ດັນໂຕມັນໂນນນີ້ໄປພຸ້ນເນາະ. ດຽວເບິ່ງຊົມນຳກັນອີກພີ່ນ້ອງເນາະ. ເອົາງົບສ່ວນທີ່ແມ່ເພິ່ນສົ່ງມາຮອບກ່ອນຫັ້ນແຫຼະເນາະ ຍັງຢູ່ 25,000 ພີ່ນ້ອງເອີຍເນາະ. ຍັງຢູ່ 25,000 25,000 ປາຍໆ 25,000 26,000 ເນາະ. ເຫຼືອຢູ່ 25,000 ກະຕັດອອກ ແລ້ວກະຊິໄປຖາມທາງຊ່າງເພິ່ນບາດນີ້ພີ່ນ້ອງເອີຍເນາະ. ຂັ້ນຕອນຕໍ່ໄປເມື່ອປັບດິນດອນແລ້ວກະຊິຊື້ຕີນເສົາເນາະ ຕີນເສົາມາໃຫ້ ແລ້ວກະຊ່າງອີກພີ່ນ້ອງເອີຍ. ຈັກເພິ່ນຊິເອົາເທົ່າໃດຄ່າຊ່າງບາດນີ້ເນາະ ລຸ້ນຄ່າຊ່າງຫັ້ນແຫຼະເນາະ. ແຕ່ຕາມທີ່ພວກເຮົາເຄີຍເຮັດນະ ມີຢູ່ ມີໃນຫົວຢູ່ພີ່ນ້ອງເອີຍ ແຕ່ວ່າຢ້ານວ່າມັນ ຕໍ່ຊ່ວງນີ້ຢ້ານມັນຂຶ້ນແຫຼະເນາະ ແລ້ວຄົງລາຄາຄ່າຊົງຄ່າຊ່າງກໍໄດ້ ກະຕິດຕາມເບິ່ງແລ້ວກັນພີ່ນ້ອງເນາະ. ເຂດນີ້ເປັນເຂດທາງບ່າວຈັນເນາະ ກະຍັງຂາດຢູ່ ງົບເຮືອນຊານກະຍັງສັງກະສີພີ່ນ້ອງເອີຍ ສັງກະສີ ຝາເຊີລ່າເນາະ ວົງກົບ ປະຕູ ພີ່ນ້ອງເອີຍ ສາມຢ່າງນີ້ເນາະ ຫຼັກໆນະ. ກະຝາເຊີລ່າກະປະມານ 80 ແຜ່ນເນາະ ແຜ່ນລະ 120,000 ພີ່ນ້ອງເອີຍ ດຽວນີ້ ແລ້ວກະສັງກະສີກະຊິຕົກຢູ່ປະມານ ອັນນ່າ 7,000 ກວ່າບາດເນາະ ປະມານ 7,000 ກວ່າບາດ ເທົ່າທີ່ບ່າວຈັນເຄີຍຊື້ແຕ່ກ່ອນ ພີ່ນ້ອງເອີຍ ບໍ່ຮູ້ວ່າດຽວນີ້ຊິຂຶ້ນລາຄາບໍ່ເນາະ ກະດຽວເບິ່ງຊົມກັນໃໝ່ອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນມາໂອ້ລົມຫາຊ່າງລົດຫຼຸດເພິ່ນເນາະ ມາປັບດິນໃຫ້ນ້ອງເພິ່ນ ຢ້ານລະບົງລະເບີດວ່າຊັ້ນເນາະ ຄືຊິບໍ່ມີດອກວ່າຊັ້ນ ພີ່ນ້ອງເອີຍເນາະ ເພິ່ນຄືຕວດເບິ່ງເບິດແລ້ວແຫຼະ. ເອົ້າ ຕິດຕາມເບິ່ງເນາະ ຄລິບໜ້າແລ້ວກັນ. ຄລິບນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີເດີເນາະ ຮ້ອນ ພີ່ນ້ອງເອີຍ. ກ້ວຍລາວກໍໄດ້ 20,000 ກີບ ໂອ້ຍ ພີ່ນ້ອງເອີຍເນາະ.